ຣັດເຊຍມັນຈະຍຶດກຣີນແລນໄປທຳໄມ? ໂອ້ ເຈົ້າບໍ່ຈັກບໍ? ຣັດເຊຍມັນໄປຍຶດກ່ອນແລ້ວ, ມັນຍຶດທະເລເໜືອການາດາ ເຂົາກໍຮູ້. ມັນລົງໄປຍຶດໃຕ້ນ້ຳທະເລ, ພື້ນນ້ຳທະເລພຸ້ນ 1000 ກິໂລແມັດເລິກລົງໄປ, ຣັດເຊຍມັນຍຶດແລ້ວ. ມັນໄປປັກທຸງຢູ່ພື້ນນ້ຳພຸ້ນ. ຍັງບໍ່ຮູ້ຫວາ? ອາເມລິການີ້ເຂົາຕາເບິດ, ເຂົາເຫັນເບິດ. ເຂົາຈຶ່ງຮີບຟ້າວໄປປົກປ້ອງເກາະກຣີນແລນໄວ້ກ່ອນ, ເພາະມັນເປັນຈຸດຍຸດທະສາດ. ຄັນແມ່ນຣັດເຊຍມັນເອົາໂຕນັ້ນປຶບ, ອາເມລິກາຈ່ອຍເລີຍ, ເສັດເລີຍ, ເສັດເລີຍ. ມັນເປັນເຈໂອໂປລິຕິກເນາະ, ບໍ່ແມ່ນຜິດກັນເອງໃດ໋ ປະດິດເນາະ. ເຈົ້າເຂົ້າໃຈຜິດແລ້ວ. ການຕອບໂຕ້, ການອະທິບາຍທີ່ເຈົ້າວ່າຜິດກັນນັ້ນ, ເຈົ້າບໍ່ແມ່ນເດັກນ້ອຍ. Tu n'es pas un enfant, tu es un adulte. Est-ce que au Parlement français, quand ils se discutent, quand ils se disputent, ແມ່ນເຂົາເອົາເຮັດສົງຄາມກັນບໍ່ ເຈົ້າວ່າ? C'est la démocratie, c'est les idéologies, c'est les droits. ເຫັນບໍ່? C'est les droits de parole. ຄັນວ່າຖຽງ, ຄັນວ່າຕອບໂຕ້ ບໍ່ແມ່ນທາງໂຕ ແລ້ວວ່າຜິດກັນວ່າຊັ້ນ. ເຈົ້າເຂົ້າໃຈຜິດ ປະດິດ. Donne-moi des bons arguments. OK, pour me convaincre. Donne-moi des bons arguments. ເຈົ້າເອົາມາໃຫ້ຂ້ອຍແມ້ ແນວດີໆຫັ້ນນະ ກ່ອນເຈົ້າຊິປົກປ້ອງ. ອັນນີ້ເຈົ້າຕ້ອງປົກປ້ອງ, ບໍ່ແມ່ນປົກປ້ອງຊາດໃດ໋, ປົກປ້ອງຄວາມຄິດໃດ໋ນີ້ໃດ໋. ຂ້ອຍປົກປ້ອງຄວາມຄິດ. ຄວາມຄິດຂອງຂ້ອຍມັນແຕກສານໄປ, ຂ້ອຍເຫັນ, ຕາຂ້ອຍເຫັນ, ຊິໃຫ້ຂ້ອຍຍອມຫວາ? ຂ້ອຍບໍ່ໄດ້ຍອມ, ຂ້ອຍບໍ່ໄດ້ໂງ່ແບບສະໄໝກ່ອນເດ້. ໃຊ່ ມັນຢູ່ຕົງກາງບໍ່ໄດ້ດອກ. ມັນຕ້ອງຢູ່ທາງທີ່ມັນຈະມີຢູ່ມີກິນ, ທາງປອດໄພ, ຄວາມຢູ່ລອດຄົນເຮົາ. ຈະໄປຢູ່ຕົງກາງ ຈະຢູ່ໄດ້ບໍ່ຕົງກາງ? ບໍ່ມີດອກ, ໃນໂລກມັນບໍ່ມີຕົງກາງ. ຝຣັ່ງເສດ, ຄົນອາເມລິກາໄປລົບ, ໄປຕາຍແທນ, ໄປປົດປ່ອຍຝຣັ່ງເສດ. ຜົນສຸດທ້າຍຝຣັ່ງເສດຊິກັດ, ເພິ່ນຊິກັດທາງຫຼັງ. ລຸງໂພວ່າແມ່ນ ເຈົ້າແດງບໍ່ທວງເອົາດຽນບຽນຟູຄືນ. ມັນທວງຫຍັງ? ເຈົ້າແດງເປັນໃຜ? ຝຣັ່ງສ້າງມັນມາ, ເຈົ້າແດງກໍໄດ້. ມັນຈົບເອັນຈິເນຍໃນຝຣັ່ງເສດລຸງ. ມັນຮຽນບ່ອນດຽວກັບບັກໂຮຈິມິນ. ເມຍມັນກໍຫຼານສາວໂຮຈິມິນລຸງ. ເຂົາເອົາເບິດ. ສ່ວນຜູ້ມາກັບຝຣັ່ງເສດເອົາເມຍໃຫ້. ກົງໄຊເຢຂອງລາວກໍແມ່ນເມຍລາວ. La vraie conseillère du royaume du Laos, c'est vraiment la femme de Souvanna Phouma. ແມ່ນ la femme ເຈົ້າແດງອັນນັ້ນ. ເຫັນບໍ່ລະ? ເພື່ອຊິດັບສູນເຈົ້າຊີວິດ. Souvanna Phouma, il était conseillé par la France. Je savais pas que la Chine et le Laos sont en guerre. Non, ils ne sont pas en guerre. Ils ont envahi. Ils ont pris tout. Oh, je pense, ຂໍໂທດເດີ. ແນວຄວາມຄິດອັນນີ້ ຂ້າພະເຈົ້າຄິດວ່າເຈົ້າ abruti ທີ່ສຸດແລ້ວທີ່ເຈົ້າບໍ່ເຫັນນະ. ອັນນີ້ແຫຼະສີວິໄລ. ເຈົ້າມີຄວາມຮູ້, ເຈົ້າມີ éducation ແຕ່ເຈົ້າບໍ່ຮູ້ຈັກວ່າ la Chine a envahi le Laos, non? Tu ne sens pas? ແມ້ແຕ່ເດັກນ້ອຍຜູ້ຍິງເຂົາກໍເອົາໄປສຽບເບິດແລ້ວ. ເຈົ້າຍັງບໍ່ເຫັນຫວາ? ເດັກນ້ອຍ 14 ປີ ຈີນເອົາໄປສຽບ, ເຈົ້າບໍ່ເຫັນຫວາ? ພື້ນເມືອງວຽງຈັນເຂົາຂຸດເອົາໄປເບິດແລ້ວ, ແຮ່ເຂົາເອົາໄປເບິດແລ້ວ. ເຂົາບໍ່ໄດ້ເອົາທະຫານມາຍຶດຈິງ, ແຕ່ເຂົາເອົາກຳລັງ, ເຂົາເອົາອຳນາດການເມືອງຂອງເຂົາ, ເຂົາເອົາອຳນາດເສດຖະກິດເຂົາກວມມາເບິດແລ້ວ. ເຂົາຊື້ເມືອງລາວໄປແລ້ວ. ເຈົ້າເມືອງລາວກໍແມ່ນບັກເຈົ້າເຫວີຍ, ເຈົ້າບໍ່ເຫັນບໍ່? ຂໍໂທດເດີ. Je pense que t'es aveugle. Tu fais exprès ou non? Est-ce que tu as fait exprès, tu t'as pas vu? T'es vraiment aveugle. ຂໍໂທດເດີທີ່ຂ້ອຍຈັດການພວກເມືອງຝຣັ່ງຕອນນີ້ນະ. ມາ ລຸກຂຶ້ນມາ, ພາກັນລຸກຂຶ້ນມາ, ປຸກລະດົມກັນຂຶ້ນມາ. ພວກໃນເມືອງຝຣັ່ງປຸກລະດົມຂຶ້ນມາ, ອອກທີວີຫຼາຍໆຄົນມາ. ມາດີເບດກັນກໍໄດ້ ຄົນຝຣັ່ງມາ. ຄົນລາວເກັ່ງໆໃນຝຣັ່ງເສດມາດີເບດໂລດໄປ. ເຊີນ ອອກໜ້າມາ. ຊິເອົາເປັນພາສາຝຣັ່ງເສດກໍໄດ້, ຊິເອົາເປັນພາສາລາວກໍໄດ້, ຊິເອົາເປັນພາສາໄທກໍໄດ້ໄປ. ມາຊັດກັນໂລດ. ເຈົ້າບອກວ່າ Tu n'as pas vu, tu ne savais pas que la Chine a envahi le Laos, tu ne sais pas que le Vietnam a ມືໜຶ່ງ ມືສອງຂອງມັນແມ່ນຫວຽດນາມ, ມືໃຫຍ່ແມ່ນມືຈີນ, ມືທີສາມແມ່ນຣັດເຊຍ. ເຈົ້າບໍ່ເຫັນຫວາ? Et tu ne sais pas, je pense que t'es pas mal abruti. ຂໍໂທດເດີ ຄຳນີ້ເດີ, ຂໍໂທດເຈົ້າເດີ. ຖ້າເຈົ້າບໍ່ເຫັນໂຕນີ້ ຂ້າພະເຈົ້າວ່າເຈົ້າ aveugle. Tu es un intellectuel, mais tu ne sais rien, tu ne connais rien, tu ne vois rien. Tu fais exprès ou quoi? ເຈົ້າກິນຫຍັງ? ກໍເອີ້ນວ່າເຈົ້າກິນເຂົ້າ, ກໍເອີ້ນວ່າເຈົ້າມີສະໝອງ. ຂໍໂທດ ຄຳນີ້ນະ. ຄັນເອົາກັນໜັກໆຈັ່ງຊີ້ ມັນຈັ່ງຊິໄດ້. Ne provoque pas que je te dis tout, hein. Tu es en France, tu dis que tu ne vois pas que la Chine a envahi le Laos. ໄຟຟ້າຂຶ້ນກັບເຂົາ, ບໍ່ແຮ່ຂຶ້ນກັບເຂົາ, ລົດໄຟຂຶ້ນກັບເຂົາ, ແມ້ແຕ່ຜູ້ຍິງລາວກຳນົດຫາຍໃຈແຕ່ລະມື້ຂຶ້ນກັບເຂົາ. ຜູ້ຊາຍຈີນຄືໜ້າໝູນີ້ ເອົາເມຍອາຍຸ 12 13 ປີ, ຫອຍຢູ່ໃນກົ້ນຂອງເມຍເຈົ້າກໍຊິໄປເປັນຂອງເຂົາເບິດ. ເຈົ້າຍັງບໍ່ເຫັນຫວາ? Waouh! Ça me fait rigoler comme ça. Je m'excuse ຄົນລາວໃນເມືອງຝຣັ່ງເສດເດີ ພວກ intellectuel ທັງຫຼາຍ, ຂ້ອຍຊິຕອບທ້າວສີວິໄລ, ຂ້ອຍຊິຕອບສະຫາຍປະດິດຂ້ອຍນີ້ແຫຼ້ວ. Il y a Jean-Luc Mélenchon et Marine Le Pen qui anti les Américains, ce n'est pas nous. Mais tu regardes la télévision française. Tu regardes la façon que Macron a fait. T'as pas vu? ຂໍໂທດປະດິດ mon ami. Si tu es vraiment compatriote, il faut tu essayes de comprendre, de mieux comprendre, de voir les choses. Sors de ta coquille et pour voir alentour de toi. C'est tout. ອັດຄັກໆເລີຍແຫຼະ. ອອກຈາກກີ້ຫອຍນະ, ອອກຈາກກະບອກຫອຍນະ, ມາລວມໂຕເບິ່ງວ່າແມ່ນໃຜຊິມາກິນເຈົ້ານີ້ນະ. ມັນເອົາເອດມາຕິດຜູ້ສາວລາວເຕັມບ້ານເຕັມເມືອງ, ເຈົ້າບໍ່ເຫັນຫວາ? ເນາະ ສີວິໄລ. ລຸງໂພໄດ້ຟັງໃຫ້ແດ່ ເວົ້າໃຫ້ແດ່. ແຕ່ວ່າທີ່ຂ້ອຍລົມກັບລຸງໂພນີ້ ລຸງໂພລາວເຂົ້າໃຈຂ້ອຍຢູ່ດອກ, ແຕ່ລາວກໍໄດ້ຟັງ position ຂອງຝຣັ່ງເສດຕອນຖືກຕ້ອງ, ແຕ່ລາວກໍບໍ່ໄດ້ມັກລາວແດງດອກລຸງໂພນະ, ລາວບໍ່ມັກ, ລາວ anti ລາວແດງ. Mais l'argent peut tout faire, comme les Américains achètent le Groenland. Ah, est-ce que tu penses que la Chine achète le Laos? T'as accepté? T'as accepté les Chinois, mais t'as pas accepté la France, les Américains? ໂອ້ ຖາມວ່າຄົນອາເມລິກາໄປແລ້ວ ຄົນກຣີນແລນຕາຍຄືຄົນລາວບໍ່? ໃນລາວປັດຈຸບັນນີ້ປະຊາຊົນປາກບໍ່ໄດ້ ໄອບໍ່ດັງ ປາກບໍ່ຄືອາເມລິກາໄປໄດ໋. ອາເມລິການີ້ເຈົ້າຢາກປາກ ປາກ, ເຈົ້າຢາກໄລ່ ໄລ່. ເຫັນບໍ່? ອາເມລິກາໃນເກົາຫຼີໃຕ້ເຂົາກໍໄລ່ໄດ້, ເຂົາປະທ້ວງໄດ້, ເຂົາດ່າໄດ້. ອາເມລິກາໃນຍີ່ປຸ່ນເຂົາກໍດ່າໄດ້. ອາເມລິກາໃນຟີລິບປິນເຂົາກໍດ່າໄດ້. ແຕ່ຈີນຈະໄປດ່າມັນເບິ່ງດູ, ເຈົ້າບໍ່ປາກຂາດນະ. Ça, c'est pas des arguments valables pour moi. Ce n'est pas des arguments valables. ເອົາໄດ້ໄໝ? ເຈົ້າຢາກຍຶດກໍຍຶດໄດ້ໄໝ? ຍຶດໄຕ້ຫວັນນະ. ເຊີນ, ເຂົາຢາກຍຶດໄຕ້ຫວັນ ຂ້ອຍບໍ່ວ່າຫຍັງ, ເຈົ້າຍຶດໂລດ. ແຕ່ວ່າເຈົ້າຊິຍຶດໄດ້ບໍ່ລະ? ເຈົ້າກໍຍຶດແຫຼະ. ຂ້ອຍບໍ່ໄດ້ຫ້າມເຈົ້າຍຶດໄຕ້ຫວັນນະ. ເຈົ້າວ່າເປັນປະເທດເຈົ້າ, ເຈົ້າພ້ອມຈີນເດ້. ໂອເຄ, ແຕ່ pro-chinois ຕົວະ. ໃຫ້ຍຶດໂລດ. ຂ້ອຍນີ້ ຄັນອາເມລິກາໄປຍຶດໄຕ້ຫວັນ, ມັນຍຶດໄຕ້ຫວັນແລ້ວ. ອາເມລິກາມັນເອົາອາຫານໄປໃຫ້, ເອົາອາວຸດໄປໃຫ້, ເອົາເທັກໂນໂລຢີໄປຊ່ອຍ, ເຮັດໃຫ້ໄຕ້ຫວັນຢູ່ມາໄດ້ແມ່ນອາເມລິກາມາຕະຫຼອດ. ໂອເຄ? ແຕ່ເຈົ້ານີ້ໄປສົ່ງເສີມຈີນ ໄປຍຶດໄຕ້ຫວັນໂລດໄປ. ຖ້າເກັ່ງໄປຍຶດໂລດ, ບອກໃຫ້ຈີນໄປຍຶດໂລດວັນນີ້. ຂ້ອຍບໍ່ວ່າຫຍັງ, ຍຶດໄປໄດ້ຂ້ອຍກໍບໍ່ວ່າຫຍັງ, ຂ້ອຍບໍ່ເສຍດາຍ, ຂ້ອຍບໍ່ເສຍດາຍໄປ. ຍຶດໂລດ, ຍຶດເມືອງຈີນ, ເພາະເປັນປະເທດຈີນ, ຍຶດໄປ. ແນ່ ພວກເຈົ້າວ່າພວກເຈົ້າເປັນ intellectuel ພວກເຈົ້າມາຖຽງນີ້ນະ, ແຕ່ຂ້ອຍກໍ intellectuel ຄືກັນ, ຂ້ອຍຕອບໂຕ້ເຈົ້າ. ເປັນເລື່ອງສິດຂອງຂ້ອຍທີ່ຕອບໂຕ້ເຈົ້າ. ເອົາແມ ເອົາມາ, ເອົາ argument ມາດີ ມົງນາມີສີວິໄລ ມົງນາມີປະດິດ ດີມົວ ເກາະຄວີນແລນດຽວນີ້ບໍ່ມີໃຜຕາຍຈັກຄົນ ແລະເຂົາກໍບໍ່ໄດ້ເຮັດຫຍັງເກາະຄວີນແລນ ເຂົາເວົ້າຊື່ໆ ນ້ຳລາຍຊື່ໆ ມັນເປັນນ້ຳລາຍຊື່ໆ ເຂົາບໍ່ໄດ້ທຳລາຍ ເຂົາບໍ່ໄດ້ເຮັດຫຍັງ. ແຕ່ເຈົ້າຈີນນີ້ເຈົ້າເຮັດກັບຄົນລາວມາເທົ່າໃດແລ້ວ? ເມືອງວຽງຈັນຈົນລົ້ມ ເຈົ້າກໍຍັງບໍ່ເຫັນ. ໂອ້ຍ ສີວິໄລ ເຈົ້າເອົາຕາເຈົ້າໄປໄວ້ໃສເດ? ຕາຄົນຢູ່ເມືອງຝຣັ່ງເສດບໍ່ໄດ້ບອດຕົວະ ຫຼືວ່າບອດອີ່ຫຼີວະ? ສົງໄສຕາບອດແຈ້ງມັ້ງ. Tu n'es pas vraiment aveugle. ອູ ໃນຫົວນີ້ມັນຕັນແລ້ວ. ໂອ້ ຄັນເວົ້າ ຂ້ອຍເວົ້າບຣູຕີ ອາບຣູຕີ ຂໍໂທດເດີ ຂ້ອຍຂໍໂທດເຈົ້າສີວິໄລ ຂ້ອຍໄປແຮງໄປໜ້ອຍເນາະ. ແຕ່ mon expression est trop forte. Je m'excuse, OK? ຂໍໂທດ ເພາະວ່າຂ້ອຍເຫຼືອໃຈທີ່ເຈົ້າບໍ່ເຫັນນະ ຂ້ອຍເລີຍໄປແຮງ. ເຈົ້າກໍເວົ້າອອກມາແປນໆວ່າເຈົ້າບໍ່ເຫັນຈີນມາຍຶດບ່ອນໃດ ເຈົ້າບໍ່ເຫັນຈີນມາຂ້າຜູ້ໃດ. ໂອ້ ບໍ່ເຫັນເນາະເຈົ້າເນາະ ເຈົ້າບໍ່ເຫັນຈີນຂ້າຜູ້ໃດວະ? ເຈົ້າແຕກມາເປັນອົບພະຍົບເມືອງຝຣັ່ງຫັ້ນນະ ເຈົ້າແມ່ນໃຜຢູ່ເບື້ອງຫຼັງ? ຈີນກັບຫວຽດນາມທັງນັ້ນ. ເຮັດສົງຄາມຍຶດປະເທດລາວກັບຈີນກັບຫວຽດນາມກັບໂຊວຽດ ເຈົ້າວ່າເຈົ້າບໍ່ເຫັນ? ຈັບເຈົ້າຊີວິດໄປຂ້າກໍແມ່ນຈີນໂອເຄນຳ. ຫຼໍ່ໃຫ້ເຈົ້າຊີວິດໄປເຊື່ອຈີນ ຫຼໍ່ໃຫ້ເຈົ້າຊີວິດໄປຫາອັນນັ້ນນະ ໄປເມືອງຈີນ. ນາຍພົນບຸນປອນ ມາກເທວາລັກ ໄປເມືອງຈີນ ກັບມາແຕ່ເມືອງຈີນກໍເອົາໄປຂ້າ. ແມ່ນຈີນຄອມພລີສເບີດ ເຈົ້າຍັງບໍ່ເຫັນເນາະ. ເອົາຈີນກັບຝຣັ່ງ ຂ້ອຍເອົາໄດ໋. ໃຫ້ເຂົາໄປລວມກັບຝຣັ່ງ ໃຫ້ເຂົາເຊີງກັນມາເປັນຫົວຊອດຫົວດ່າງໄວ້ ໃຫ້ຈີນໄປເຊີງຄົນຝຣັ່ງ. ຝຣັ່ງມັນມັກເດ້ ມັນມັກເດ້ ມັນມັກບັກຊິງຕອກເດ້ ມັກຊິນົວເດ້. ມັນເຊີງກັນອອກມາຫຼາຍໆ ມັນຈັ່ງແຜ່ຫຼາຍໆ. ນີ້ 180 ຄົນ ແລະຄົນລາວເຈົ້າທີ່ບໍ່ໄດ້ໄປມີຈັກຄົນ? ມີເປັນຫຼາຍແສນຄົນລູກໂພ ມີເປັນຫຼາຍແສນຄົນ ເປັນຫຍັງພວກເຈົ້າບໍ່ປາກ? ເປັນຫຍັງພວກເຈົ້າບໍ່ປາກ? ຂ້ອຍນີ້ມັນໄປ 20 ຄົນ 30 ຄົນ ຂ້ອຍດ່າມັນທຸກມື້ ບັກໜ້າລຽບ ບັກໜ້າແສມ ຈົນມັນບໍ່ກ້າເງີຍໜ້າຂຶ້ນ ຂ້ອຍດ່າມັນ. ຢູ່ໃນດິນແດນການາດາ ຂ້ອຍດ່າພວກນີ້ນະ ພວກຮັບໃບປະກາດຈົນບໍ່ກ້າມາກິນເຂົ້າວັດ ຈົນງຸໆງະໆພຸ້ນນະ ຈົນຊິເປັນເສັ້ນຕາຍແລ້ວພຸ້ນນະ. ຂ້ອຍດ່າພວກນີ້ນະ ມັນຊິເປັນໝູ່ກັນກໍຕາມ ມັນຊິເປັນພີ່ກໍຢ່າ ມັນຊິເປັນນ້ອງກໍຕາມ ຂ້ອຍດ່າມັນໂລດພວກນີ້ນະ. ຄັນສູບໍ່ດີໃຈຂຶ້ນສານ ຂ້າພະເຈົ້າບອກຂຶ້ນສານ ຄັນສູບໍ່ດີໃຈ. ເດ້ ເທົ່ານັ້ນເດ້. ການຕໍ່ສູ້ມັນມີທຸກດ້ານໃດ໋ລຸງ. ເຂົາໄປເມືອງລາວນະ ໄປແລ່ນນຳທູດແລ່ນນັ້ນນະ ມີ 180 ຄົນ ແຕ່ພວກເຈົ້າມີເປັນຫຼາຍແສນຄົນ. ພວກເຈົ້າໄປຢູ່ໃສ? Vous êtes cachés dans le trou. Sors la tête du trou là. ແນ່ ເຈົ້າກໍວ່າແມ່ນຄວາມຂ້ອຍເນາະ ປະດິດ. ແນ່ ແຕ່ mon ami ແຕ່ mon vrai ami ແມ່ນນະ. Les idées ຕ້ອງເອົາດີເບດກັນ ດີເບດກັນແໝ ຕ້ອງເດບາກັນ. Il faut débattre pour avoir la bonne solution. La vérité, mon ami. Mon ami ປະດິດ accept ວ່າແມ່ນ ເຈັກກັບແກວຍຶດລາວນີ້ ແຕ່ນາຍສີວິໄລບໍ່ຮູ້ຈັກເວີຍ. ນາຍສີວິໄລວ່າ Je n'ai jamais vu ວ່າຊັ້ນ. Il ne voit rien. Il voit seulement sous la jupe. Il ne voit rien. ຂ້ອຍຢາກຊັດກັບບັກເມລັງຊົງພຸ້ນນາ ເລື່ອງດີເບດນີ້ນະ ອັນບັກປາກອາຣັບປາກໃຫຍ່ນັ້ນ ຂ້ອຍຢາກຊັດກັບມັນເບິ່ງ. ຮະ ມາກຣົງນີ້ມັນໄປຖືກເລື່ອງການເມືອງນັ້ນນະ ຂ້ອຍບໍ່ໄດ້ເວົ້າວ່າມັນໄປບໍ່ຖືກ ມັນຖືກ ແຕ່ມັນຜິດຕອນມັນຊິມາລົ້ມອາເມລິການີ້ນະ ທີ່ມັນໄປຜິດນັ້ນ. ອັນຂ້ອຍພ້ອມມາກຣົງໃດ໋ ເຈົ້າບໍ່ຈັກຫວາ? ຂ້ອຍນັ້ນມາກຣົນິດໃດ໋ຂ້ອຍນະ ແຕ່ວ່າມາກຣົງ